ພາບມາກະຢູ່ລົດບາດນີ້ ໄປປ່າບໍ່? ຊິອອກໄປຫາທາງເຂດໃໝ່ພີ່ນ້ອງເອີຍ ເພາະວ່າ ບອກໃຫ້ປ່າ ມາລຸຍປ່າລຸຍດົງອີກບາດນີ້ ທາງປ່າ ເອີ ໄກ່ປ່າເຫັນບໍ່? ແມ່ນບໍ່? ແລ້ວ ຄືຢູ່ເນາະ ຕາຍເດ້ເວີຍ ໄປແລ້ວ ໄປແລ້ວ ຢູ່ປ່າແລ້ວ ເຂົ້າບໍ່? ໂດຍ ພີ່ນ້ອງເອີຍ ຫັນໜ້າຕາທາງນີ້ເດີ ພີ່ນ້ອງເດີ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ ເປັນຄລິບທີສອງ ເປີດຢູ່ລົດບັດນີ້ ໂດຍ ສະບາຍດີເດີອ້າຍ ສະບາຍດີ ສະບາຍດີເດີອ້າຍເມກ ເດີນທາງ ຢາກສັ່ນໆແດ່ພີ່ນ້ອງເອີຍ ໃສ່ກັນສັ່ນ ໂອ້ ໃສ່ກັນສັ່ນ ໃສ່ກັນສັ່ນກ່ອນ ບ້ານຫຍັງ ຍັງບໍ່ຮູ້ບ້ານເລີຍທາງນີ້ ໂອ້ ເວົ້າໄປຜິດທາງ ຍອມເພິ່ນເລີຍ ມັນປ້າຍຄົນເນາະ ທາງນີ້ແມ່ນ ສອດບໍ່? ສອດບໍ່ທົນໜ້ອຍ ສອດທົນໜ້ອຍ ແຕ່ວ່າຊິເປັນປ່າເປັນດົງພີ່ນ້ອງ ແຕ່ວ່າມີໝູ່ບ້ານທາງໃນ ໝູ່ບ້ານລຶກລັບ ສ້າງເອີ້ນວ່າຄວາຍໃຫຍ່ທາງນີ້ ແຕ່ວ່າໄປຍາມຝົນນີ້ບໍ່ໄດ້ເດ້ເນາະ ຍາມຝົນຢາກຍ້ອງເລີຍ ເສັ້ນທາງ ບໍ່ແມ່ນຜີປາສາບໍ່? ສາບ້ານຈຸລາ ໂອ້ ໃກ້ແທ້ເນາະ ຢູ່ບ້ານເກົ່າ ບ້ານເກົ່າ ໄດ້ເພິ່ນແກ່ການປະຕິບັດທຳ ເໝາະແລ້ວນີ້ນະນີ້ ມີສ່ວນເຂົ້າໄປລັດທຳ ນີ້ກໍແມ່ນບໍ່? ແມ່ນບໍ່ນີ້ ໂຮງຮຽນເນາະ ໂຮງຮຽນກໍໃນເລື່ອງເນາະ ໂອ້ ໂຮງຮຽນກໍ ໃກ້ ຄືວ່າສວນມັນ ເອົ້າ ຄືວ່າສວນມັນ ປູກມັນຊິເປັນ ໂອ້ ໂອ້ ເຮັດເປັນສວນມັນ ໜ້າໂຮງຮຽນນີ້ເນາະ ໄປເລີຍ ທາງໃດ ທາງໃດບໍ່ມີ ໄປນີ້ແລ້ວ ລ້ຽວຊ້າຍ ໄປອີກຢູ່ ໂອ້ ເອົ້າ ເກາະຍາມ ເປັນແຂວງຈຸລາ ເປັນເມືອງຈຸລາບໍ່? ແມ່ນບໍ່? ບ້ານຈຸລານີ້ ບໍ່ເຄີຍມາເດ້ ໂດຍ ເພິ່ນກັບບ້ານ ບໍ່ທັນເຄີຍມາເດ້ທາງນີ້ ເຫັນບໍ່? ຕາມສັງເກດ ອໍ ຄືວ່າເອົາໄມ້ຄ້ຳເນາະ ເຮືອນເນາະ ບ້ານຫຍັງບໍ່ມີ ບ້ານປາຍບໍ່? ບ້ານປາຍ ເຮົາຂຶ້ນ ໄປ ພີ່ນ້ອງເອີຍ ເດີນທາງບາດ ເດີນທາງໄປຕໍ່ ທາງແດງ ຫາຍາກແດ່ເດ້ ບໍ່ທັນຮູ້ໃຜເດ້ ແລ້ວກໍໄປແລ້ວ ເຈາະມາທີ່ ດົນແລ້ວບໍ່ໄດ້ໄປເນາະ ຫຼາຍບໍ່ ນ້ອງອີ່ຫຍັງ ນີ້ໆ ແຕ່ມີແຕ່ໂດຍກັບໂດຍນະ ຖ້າຍັງບໍ່ໄດ້ ຍັງກໍໂດຍ ຍັງກໍໂດຍ ນີ້ບໍ່ ຊ່ອຍເຂົາເສຍຫຍ້າຊະ ນີ້ບໍ່ ເສຍຫຍ້າໃຫ້ ຍັງເຮັດໄຮ່ຢູ່ເນາະ ທາງນີ້ຍັງໄຮ່ນຳ ເຮັດມັນກໍລາຄາບໍ່ມີເດ້ ປານຫຍັງຕົວນີ້ ເຮັດນຳເຮົາເອງ. ງົວຫຼາຍແທ້ ແຕ່ວ່າອ້ວນງົວ ຮ້ອຍແລ້ວທາງນີ້. ແຕ່ງຕົວຫຼໍ່ເນາະ ເປັນເອີແລ້ວ ໂອ້ ເຈົ້າຫຍັງ. ມີແນວແຈກເນາະ ມີແນວແຈກ ເອົາເດີ ຢ່າລືມເດີ ເມື່ອຍໆເດີ ບໍ່ມີອຸປະຖຳນຳສູ່ເດ້ເຮົາ ຕົງເອງນີ້ບໍ່ໄດ້ແລ້ວ ບໍ່ມີຕັງແລ້ວເນາະ. ຈົກຖົງນີ້ຢາກຍອມເລີຍ. ຍອມ ມັນບໍ່ມີຫັ້ນແຫຼະ ບໍ່ມີເລີຍ ມີສ່ຳເຕີມຄັນລົດນີ້ແຫຼະ. ບ້ານປ້າຍດຽວບໍ່ທາງນີ້? ຂໍໂທດນະບັດນີ້. ມີແຕ່ເຮືອນໃຫຍ່ໆເນາະ ບ້ານນີ້. ໂອ້ ກໍເຖິງອັນກໍເນາະ. ເຢັນບໍ່ເຢັນ ມາຂາຍເຫຼັກຂາຍຫຼາເດີ. ທົ່ວເລີຍຫວຽດ ຢ່າເດ້. ໃຈເຢັນໆ. ແຕ່ວ່າສັດເຂົາເຈົ້າປ່ອຍໝົດເນາະແຖວນີ້ເນາະ ເຂົາບໍ່ໄດ້ຈັບໄດ້ຫຍັງ. ໝູ່ບ້ານເສດຖະກິດ ສວນກາແຟ. ເຮັດຫຍັງກໍຕ້ອງໄດ້ອ້ອມຮົ້ວນະ ຕາມນັ້ນ ແຕ່ກາເຟໝົດທາງນີ້. ມີບໍ່? ຄືວ່າປູກກາເຟ ລຳບາກແຮງເລີຍ. ຢູ່ຜູ້ດຽວບໍ່? ຮະ? ຄືວ່າຢູ່ຜູ້ດຽວ. ແມ່ນບໍ່? ຜູ້ຍິງ. ຍິງ ຈະເຫັນບໍ່? ແຕ່ວ່າຢາກອັນນັ້ນປະມານ 30 ໄດ້ເລີຍ. 30 ປີຍັງແจ๋ວ ເພາະວ່າເຄີຍເຂົ້າຢູ່ ຕອນນັ້ນເຂົ້າມາແຕ່ວ່າບໍ່ມີຄົນທຸກ ທຸກແບບເພິ່ນນັ້ນແຫຼະ. ພໍຢູ່ພໍກິນເນາະ. ໂອ້ ມີກັນເນຍ ຕ້ອງໄປຫາໃນບ້ານ ອອກຫາໃນບ້ານ. ຂີ່ໄປນີ້ເຮົາກໍຢ້ານເຮົາອີກ ຜູ້ດຽວກໍຢາກຢ້ານຄືກັນເດ້ ເດັກນ້ອຍນີ້. ເນາະ ໄປໄກນີ້ຊິມີຢູ່ ທາງພຸ້ນແຫຼະ ທາງກະປື ທາງກະລຶມ. ລົງໄປເຂດລຸ່ມພຸ້ນເນາະ. ກໍບອກເຈັບໄປຢູ່ເດ້ເນາະ ກະລຶມເນາະ. ມື້ໃດແມ່ນບໍ່? ແມ່ນກັບນ້ອງເມກ ຮອດໃສໄປ? ແມ່ນ ຮອດບ້ານໃບຕອງ ຕ້ອງແຮງຂະໜາດນັ້ນ ວ່າໃກ້ຫັ້ນກໍມີ ວ່າຄົນຄັກໄປ ເດ້ ຖ່າຍ ຊ່ວຍຖ່າຍ ມາຊ່ວຍ ບໍ່ຖ່າຍກໍຢ່າ. ໂອ້ເນາະ ເຈາະອັນນັ້ນບໍ່? ເຈາະນ້ຳ ເຈາະນ້ຳ. ໂອ້ ເຮືອນລາວແມ່ນຢູ່ຕອນນັ້ນ ແຕ່ວ່າທາງໜ້ານີ້ຄືອີ່ແລ້ວວ່າ ເຮັດໃໝ່. ດຽວ ບໍ່ມີແລ້ວ ບ້ານເພິ່ນເມືອງເພິ່ນ ເຮົາບໍ່ຮູ້ ໄປຫາໃນບ້ານນັ້ນແຫຼະ ໄປຫາໃນບ້ານ ບ້ານຫຍັງເນາະ ຊື່ບ້ານໂພ ບ້ານຫຍັງ ໂທດບໍ່ມີ. ວັດບໍ່ນີ້? ວັດໂທນນ້ອຍ. ນີ້ວັດ ວັດບ້ານໂທນ. ໂອ້ ວັດກໍມີກ້ວຍເວີຍ ປາສາດອັນນີ້ເນາະ. ວັດໂທນນ້ອຍ ໃຫຍ່ບ້ານໂທນ. ໃຫຍ່. ບໍ່ຢາກຊົມຊື່ເດີວ່າບ້ານໂທນເນາະ. ບ້ານໃຫຍ່. ເຕັມອື່ນແລ້ວ ຊິເຂົ້າມາໃໝ່ ນັດເພິ່ນໄວ້. ມັນຍາກ. ຈອດນີ້ກ່ອນໄດ້ບໍ່? ເຮັດຫຍັງ? ວັດເປົ່າຫີນ. ໂອ້ ກາເຟງາມນະ ກາເຟ ກາເຟກ້າງເນາະ. ລຽດເລີຍນີ້. ໂອ້ ຂຽວ ຂຽວເນາະ. ມີເດ້ ຈັກຕອນໜຶ່ງ ບໍ່ຫຼາຍດອກ. ປູກຈັກ 20 ກົກ ບໍ່ເອົາຫຼາຍ. ປະມານນີ້. ຍົກໄວ້ ຍົກໄວ້ແລ້ວກໍມຸງ. ພີ່ນ້ອງ ຫາເລາະຕໍ່ໄປ ແຕ່ວ່າບໍ່ຮູ້ດອກ ແຕ່ວ່າເຮົາເຂົ້າມາບ້ານເຂົາເຈົ້າ. ໃສ່ນ້ຳສົດ. ບາງທີເພິ່ນກໍຢູ່ໃນກໍບໍ່ຮູ້ເນາະ ຢູ່ໃນແບບບໍ່ຢູ່ແຄມທາງຫຍັງ. ສອດມາທາງນີ້ເນາະ ວ່າເສັ້ນທາງສອດທາງນີ້ຊັ້ນ. ເອົາທາງນີ້ກໍສອດບ່ອນສາມແຍກ ສອດກາເຟ ສາມແຍກກາເຟ. ເຂົ້າໄປກາເຟ. ວ່າໄລນີ້ບໍ່ຢາກຕິດຄຳ ໃຫ້ວ່າ ນີ້ຄືບ່າວໝູເຮັດເນາະ ເພາະວ່າເມືອ ບໍ່ມີເມືອ ບໍ່ມີໃຜເມືອສົ່ງ ຖ້າເຮົາເຈີເຮົາກໍເມືອສົ່ງອີກເນາະ ແມ່ນບໍ່? ຖ້າມີລົດແທ້ໆກໍສົ່ງ. ບ້ານນີ້ເດ້ ບ້ານພູມອນ ທົ່ງສຸຍ ບ້ານທົ່ງສຸຍ. ໂອ້ ສວນຢາງ ໜ້າຈະ 2 ປີແລ້ວ ປີໜຶ່ງ ໜ້າຈະສອງແລ້ວເນາະ 2 ປີ. ປີທີສອງ ແຕ່ວ່າເຂົາປູກປີກາຍ. ອ້າຍບໍ່ທຸກຊະແລ້ວ ອ້າຍບໍ່ທຸກແລ້ວ ມີແຕ່ສວນຢາງ ມີສວນຢາງຊະນີ້. ໂອ້ ງົວເຕັມຄອກແລ້ວ. ຝົນຕົກນີ້ເປື້ອນຂະໜາດເລີຍ ເສັ້ນທາງ. ສັດສ່ຽວໄດ້ບາດ ບໍລິສັດ ຈັກສ່ຽວ ແຕ້ມນະສ່ຽວ ຕີນເສົາ ມີແຕ່ຄົນລວຍໆນະສ່ຽວ ມີເບິດ ນັ່ງສົນທະນາກັນ ຕົວນີ້ກໍຫຼັງໜຶ່ງ ທາງໜ້າກໍຫຼັງໜຶ່ງ ໃນບ້ານອີກຫຼັງໜຶ່ງ ໄປເລີຍ ທຸລະກິດ. ໄປບໍ່? ບ້ານຫຍັງ? ອ້າວ ບ້ານນັ້ນ ນ້ອງນີ້ນ້ອຍຕົວນັ້ນ ໄປຖ່າຍບໍ່? ຝັ່ງນີ້ບໍ່? ແຕ່ເຈົ້າບໍ່ທັນຖ່າຍດອກ. ໄປເບິ່ງ ຫຶ? ໄປສົງສານ. ເອີ ກໍສົງສານແຫຼະ ບໍ່ມີແມ່ມີພໍ່ ຢູ່ກັບແມ່ເຖົ້າ ຢູ່ກັບແມ່ເຖົ້າສອງຄົນ. ສາມກັບບ່າວນ້ອຍໆ ບ່າວກໍ ລອງຖ່າຍເບິ່ງໂຕ ຖ່າຍໃຫ້ມັນຕັກນ້ຳເດ້ ໄປຕັກນ້ຳຫ້ວຍ ຕ້ອງໄປໄກໆ ເຮືອນນ້ອງທະວີຫັ້ນແຫຼະ. ລອງໄປເບິ່ງ ກໍບໍ່ເປັນຫຍັງ ອີ່ຕົນເພິ່ນນັ້ນແຫຼະ ມີຫຍັງກິນເຂົ້າ ບໍ່ມີໃຜລ້ຽງ ຫາກິນເຂົ້າບໍ່ມີໃຜລ້ຽງ. ໂອ້ ຂຸມ ມີແຕ່ຂຸມ ມີແຕ່ຂຸມ. ໂອ້ ມາຕອນນັ້ນຄືບໍ່ເປັນຫຍັງ. ລຸຍເລີຍ. ດີດອກເນາະ ລົດນ້ອຍເຮົາ ລົດນ້ອຍໄປໄດ້ກໍໄດ້ ບໍ່ເປັນຫຍັງເນາະ. ລົດໃຫຍ່ນີ້ອີກທາງໜຶ່ງ ຍັງທາງໜຶ່ງ. ເອົ້າ ມັນເບິດບໍ່? ເຖົ້າສອງເຖົ້າ ສຽງໃຫຍ່ຈົກໆ. ໂອ້ ເອີຍ ໄຂ່ສອງໜ່ວຍນະ ສອງສາມໜ່ວຍໄດ້ແບ່ງໄຂ່. ສຽງຢ່າໄຫ້ເນາະ ຢ່າໄຫ້ ຢ່າໄຫ້. ແລ່ນປະເມຍ ເຂົາບໍ່ແລ່ນປະເມຍ. ດອກເຕີຫວຽດ. ໄປໄດ້ບໍ່ຕິດເລື່ອງ? ໄດ້ ໄດ້. ແວະໄປຊື້ພຸ້ນ ມີບ້ານເດ້ເນາະ ຫຼາຍ ໄປພຸ້ນກໍໄປຫຼາຍບໍ່? ກໍນີ້ແຫຼະໄປຫຼາຍ ບໍ່ ວິດໜີໄປ ໄປນຳ ມີແຍກ ແຍກເຂົ້າບ້ານໂທນໃຫຍ່ ມີແຍກໂທນໃຫຍ່ ແລ້ວກໍແຍກຫຍັງອີກ? ແຍກໂທນໃຫຍ່ໄປຈຸງຮຸ່ງ. ໂອ້ ບ້ານຈຸງຮຸ່ງເນາະ. ຈຸງຮຸ່ງ ປອກສະເໝິງ ຈຸງຮຸ່ງຄົນລະສອດ ປອກສະເໝິງ. ໂອ້ ໃຈເຢັນໆ ໂອ້ ເກືອບຊິລົງແລ້ວ ເປັນຫຍັງ? ທາງຫຼັງກໍໃຫຍ່ຢູ່ນະ ອາດບໍ່ມີຫຍັງເບື້ອງຫຼັງ ແຕ່ມັນຍາກຄືກັນເລີຍຫັ້ນນະ. ຍາວເດ້ເຮືອນນະ ລົດກະດູກລົດນະ. ກໍເຮືອນເຮົາກໍທຸກ ສຽງຫ້ອງແປງລົດນະ ສຽງມີແຕ່ຄົນຂັບແປງລົດແປງຍົນ. ເດີນຕໍ່ເດີນບ້ານ ຄືຈະເດີນຕໍ່ເລີຍເນາະ ພີ່ນ້ອງ. ສະດີເກີດເພງຕຶກໆ ໂອ້ ມີຫຍັງພີ່ນ້ອງ ຂີ່ລົດເລາະໄປຫາເພິ່ນກໍບໍ່ເຫັນພີ່ນ້ອງເອີຍ. ບ່າວສາຍກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ. ພົບພໍ້ກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າພີ່ນ້ອງເອີຍ. ໄປຫາເພິ່ນກໍບໍ່ເຫັນມື້ນີ້ ສ່ຳວ່າໄປຂີ່ລົດເລາະຊື່ໆ ພີ່ນ້ອງເອີຍ. ພີ່ນ້ອງກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ເປັນຈັ່ງໃດກໍຝາກໃຫ້ກຳລັງໃຈທີມງານເຮົາອີກຕໍ່ໄປເດີພີ່ນ້ອງເດີ. ຄລິບນີ້ກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ຢູ່ດີມີແຮງ ບາຍບາຍພີ່ນ້ອງ.